ຈ້າເອ ມາພໍ້ກັບບ່າວທອງມາຄືເກົ່າເນາະ. ມື້ນີ້ຄືເກົ່າຄືເດີມເນາະ ຂ້ານ້ອຍກໍມາລ້ຽງງົວລ້ຽງຄວາຍຄືເກົ່າເນາະ. ອັນນີ້ກໍບ່າວທອງມາຊິມາອັດຄລິບໜ້ອຍໜຶ່ງເນາະ ເພາະວ່າຊ່ວງນີ້ກໍຊ່ວງລະດູເຂົ້າສຸກເນາະ. ນີ້ພີ່ນ້ອງເຫັນບໍ່ ເຂົ້າເລີ່ມສຸກເລີຍເນາະ. ເພາະວ່າມື້ນີ້ຂ້ານ້ອຍກໍມາອັບເດດຂໍ້ມູນໃໝ່ນະ ມາອັດຄລິບລ້ຽງງົວຢູ່ທົ່ງໄຮ່ທົ່ງນາຄືເກົ່າພີ່ນ້ອງເອີຍ. ມື້ນີ້ກໍເປັນບັນຍາກາດດີໆເນາະ ຝົນກໍ ຟ້າກໍເລີ່ມຄຶ້ມໆໜ້ອຍໜຶ່ງ ແຕ່ວ່າພີ່ນ້ອງກໍຍັງກ່ຽວເຂົ້າຢູ່ເນາະ ເພາະວ່າເຂົ້າມັນສຸກແລ້ວຈຳເປັນຕ້ອງກ່ຽວເນາະ. ມື້ນີ້ຂ້ານ້ອຍກໍຊິມາອັບເດດຂໍ້ມູນໃໝ່ໆເນາະ ໃຫ້ພີ່ນ້ອງຮັບຊົມ. ມື້ນີ້ເປັນການຕອນເຊົ້າຂອງວັນອັງຄານເນາະ ວັນອັງຄານມື້ນີ້ເນາະ ຂ້ານ້ອຍກໍມາລ້ຽງ ຂໍນຳເຈົ້າຂອງນາເນາະ. ເພາະອັນນີ້ບໍ່ແມ່ນນາຂ້ານ້ອຍນະ ເພິ່ນເປັນນາໝູ່ບ້ານ ເປັນນາອ້າຍຂ້ານ້ອຍ ຂ້ານ້ອຍກໍເລີຍຂໍມາລ້ຽງຄວາຍເນາະ. ເຂົາເຈົ້າວ່າ ເຂົາເຈົ້າອະນຸຍາດໃຫ້ຂ້ານ້ອຍມາລ້ຽງຄວາຍເນາະພີ່ນ້ອງ. ມາເບິ່ງເລີຍ ນີ້ເຫັນບໍ່ ນີ້ເຫັນບໍ່ ຄວາຍຂ້ານ້ອຍ. ໂອ້ ຄວາຍຂ້ານ້ອຍນີ້ສະຫຼາດອີ່ຫຼີເດ້ພີ່ນ້ອງ ບໍ່ໄດ້ກິນເຂົ້າເດ້ ມັນກິນແຕ່ຫຍ້າຢ່າງດຽວນະ. ຂ້ອຍສອນມາດີເດ້ ເຫັນບໍ່? ເບິ່ງເອົາພີ່ນ້ອງ ເຫັນບໍ່? ອັນນີ້ກໍມີແຕ່ສອງ ຄວາຍໂຕໜຶ່ງ ແລ້ວກໍງົວໂຕໜຶ່ງເນາະ. ຂ້ານ້ອຍຫາກະລ້ຽງປີນີ້ເນາະ ກໍຝາກກຳລັງໃຈໃຫ້ຂ້ານ້ອຍແດ່ເດີ. ຖ້າຜູ້ໃດຕິດຕາມຄລິບຂ້ານ້ອຍເນາະ ຂ້ານ້ອຍກໍຊິມາອັດຄລິບໄປເລື້ອຍໆເນາະ. ເຖິງອັດຄລິບຈະບໍ່ມີສາລະຄະດີໃດຕ່າງໆ ແຕ່ຂ້ານ້ອຍກໍພະຍາຍາມທີ່ຈະອັດໄປເນາະ ເພາະວ່າອັນນີ້ເປັນການເລີ່ມຕົ້ນເນາະ ຂອງຊີວິດຊຸມຊົນຊົນເຜົ່າກະຕ່າງເນາະ. ສ່ວນຫຼາຍເຂດຂອງຂ້ານ້ອຍ ສ່ວນຫຼາຍເຜົ່າຂ້ານ້ອຍເຂົາສ່ວນຫຼາຍຈະເຮັດນາເນາະ. ຍາມນີ້ເປັນຍາມລະດູເກັບກ່ຽວແລ້ວເນາະ ຮອດລະດູເກັບກ່ຽວເຂົ້ານ້ຳຈຳປາແລ້ວເນາະ. ແຕ່ວ່າຝົນຟ້າອາກາດກໍບໍ່ຄ່ອຍຈະອຳນວຍຄວາມສະດວກເນາະ. ມື້ວານນີ້ກໍຕົກມັນມື້ເລີຍເນາະ ມື້ນີ້ກໍວ່າຄືຊິຕົກນີ້ເນາະ ເຫັນວ່າຟ້າຄຶ້ມໆໜ້ອຍໜຶ່ງ ເຫັນບໍ່? ອັນນັ້ນຕາເວັນກໍບໍ່ຄ່ອຍໄດ້ແຈ້ງເນາະ ເພາະວ່າຟ້າມັນຄຶ້ມມັນມືດເນາະ. ບາງເທື່ອອາດຈະຝົນຈະຕົກອີກກໍບໍ່ຮູ້ເນາະ. ອັນນີ້ກໍຢ່າລືມ ນີ້ ເຫັນບໍ່ພີ່ນ້ອງ? ໂອ້ ນີ້ເຂົ້າກາງເນາະ ເຂົ້ານີ້ງາມອີ່ຫຼີພີ່ນ້ອງ. ສ່ວນຫຼາຍຖ້າເຂດຂ້ານ້ອຍເຂົາ ສ່ວນຫຼາຍເຂົາຈະຖືເຂົ້າກາງ ເອີ້ນເຂົ້າກາງນະ ມັນຈະຕົ້ນເດືອນມັນຈະງາມເນາະ ເພາະວ່າເຂົ້ານີ້ມັນງາມກວ່າເຂົ້າພັນອື່ນເນາະ. ສ່ວນຫຼາຍເຂົາມັກຖືເຂົ້າໂຕນີ້ຫຼາຍກວ່າເນາະ. ຢ່າລືມຕໍ່ໄປເນາະ ຢ່າລືມຕິດຕາມຄລິບຕໍ່ໄປເນາະ. ມື້ນີ້ຂ້ານ້ອຍກໍຊິມາອັດຄລິບສ່ຳນີ້ເນາະ. ຢ່າລືມໃຫ້ກຳລັງໃຈຂ້ານ້ອຍເດີ ຢ່າລືມກົດໄລກົດແຊໃຫ້ ກົດຕິດຕາມຊ່ອງຢູທູບ ທອງມາເຜົ່າກະຕ່າງເນາະ ບ່າວທອງມາເຜົ່າກະຕ່າງເນາະ ຢູ່ກັບໄຮ່ກັບນາຄືເກົ່າເນາະ. ກໍຂອບໃຈ ຢ່າລືມຕິດຕາມເດີ.